ກັບມາແລ້ວຈ້າ. ເປັນການຣີວິວທີ່ບໍ່ໄດ້ຣີວິວເນາະ. ຫຼັງຈາກກັບມາແຕ່ປະເທດໄທຮຽບຮ້ອຍ, ສອງຄົນເຮົາກໍໄດ້ໄປທໍລະມານກ້າມເນື້ອຢູ່ຢິມເນາະ. ຫຼັງຈາກນັ້ນກໍຈັດທຣິບໄປຫຼວງພະບາງ 2 ມື້ 3 ຄືນ ແລະກໍໄປເບິ່ງຕາພະອາທິດຕົກ ຈະເຫັນວິວຮອບເມືອງຫຼວງພະບາງ. ມື້ທີສອງມາກໍໄປຕາດກວາງຊີ ເຊິ່ງໄລຍະທາງຄ່ອນຂ້າງໄກ ປະມານ 2 ຊົ່ວໂມງ ການຂັບລົດຂອງເຮົາ. ຈາກຜົມສີດຳໆຂອງຂ້ອຍກາຍເປັນສີຂາວເນາະ ເນື່ອງຈາກວ່າເສັ້ນທາງ ແລະ ຂີ້ຝຸ່ນ, ແຕ່ວ່າກໍຄຸ້ມຄ່າລະເນາະ. ນີ້ຄືວິວທິວທັດຂອງຕາດກວາງຊີ ທີ່ເຮົາໄດ້ພົບໄດ້ເຫັນດ້ວຍສາຍຕາຂອງເຮົາເອງເນາະ. ງາມທີ່ສຸດ. ຊ່ວງເຮົາໄປແມ່ນເດືອນ 3 ຍາມແລ້ງເນາະ, ຕາດຈະງາມປະມານ. ຫຼັງຈາກນັ້ນເຮົາກໍຈັດທຣິບໄປທີ່ນະຄອນຫຼວງປາກເຊເນາະ. ຈັດໄປເລີຍ ມື້ແລກໄປເບິ່ງວັດພູຈຳປາສັກ. ທ້າວຂໍຈອດເບິ່ງງົວໜ້ອຍໜຶ່ງ ເພາະເພິ່ນບໍ່ເຄີຍເຫັນງົວເນາະ. ເພິ່ນຄິດວ່າມັນແມ່ນໝານະ, ເພິ່ນເອີ້ນງົວຄ້າຍໆກັບໝາ. ທ້າວຊິຈອດ ແລ້ວກໍຊິພະຍາຍາມສຳຜັດມັນຫັ້ນນະ. ບ້ານເພິ່ນບໍ່ມີງົວຈັ່ງຊີ້ເດ້. ໃຊ້ເວລາຂັບລົດ 2 ຊົ່ວໂມງເນາະ ກ່ອນຊິຮອດວັດພູຈຳປາສັກ. ຫຼັງຈາກຮອດແລ້ວ ເຮົາກໍຕ້ອງໄປຊື້ບັດເຂົ້າເນາະ. ສຳລັບຄົນລາວກໍບໍ່ແພງ ແຕ່ຄົນຕ່າງປະເທດອາດຈະຊາດແພງໜ້ອຍໜຶ່ງເນາະ, ແຕ່ວ່າກໍໂອເຄ. ກໍໄດ້ຊື້ໄອສະຄຣີມມາກິນລະຫວ່າງລໍຖ້າ. ຫຼັງຈາກນັ້ນ ລໍຖ້າລົດມາຮັບເຮົາເນາະ, ລົດເຮົາຈະຮັບໄປຮອດປາສາດ, ຕົວປາສາດວັດພູເລີຍ. ນີ້ຄືວິວທິວທັດປາສາດວັດພູເນາະ, ເຊິ່ງຊ່ວງທີ່ເຮົາໄປ ເຂົາເຈົ້າກຳລັງບູລະນະໃໝ່. ການຂຶ້ນໄປຮອດຈຸດສູງສຸດກໍຊິປະມານ 2,000 ຂັ້ນບັນໄດເນາະ. ຫຼັງຈາກລົງມາແລ້ວເນາະ ທ້າວກໍຍັງບໍ່ເລີກແລ້ວກັບງົວບ້ານເຮົາ, ມີການຂໍໄປສຳຜັດງົວ ແລ້ວກໍໄປຂໍຖ່າຍຮູບກັບງົວໃກ້ຊິດຕິດແປດ. ຂ້ອຍເວົ້າວ່າ ຊ່ວງນີ້ກຳລັງມີໂລກລະບາດເດ້. ນາງຕົກໃຈຢ່າງໜັກ ເພາະນາງໄດ້ໃຫ້ງົວເລຍ. ຫຼັງຈາກເສັດສິ້ນພາລະກິດແລ້ວ ເຮົາກໍຂຶ້ນມາພູສະເຫຼົາເນາະ, ມາຫາພະໃຫຍ່ ແລ້ວກໍເບິ່ງວິວທິວທັດຂອງນະຄອນຫຼວງປາກເຊ. ມື້ຕໍ່ມາ ມື້ທີສອງ ຈັດໄປ ເຮົາໄປຕາດພານເນາະ, ເຊິ່ງວ່າເປັນຕາດທີ່ສວຍສຸດ ງົດງາມທີ່ສຸດໃນພາກໃຕ້ຂອງປະເທດລາວເຮົາເນາະ. ສະໄໝຕອນຍັງນ້ອຍຮຽນພາສາອັງກິດ ເຄີຍມາສຳຜັດຝຣັ່ງຢູ່ນີ້ເນາະ, ເຄີຍຝັນໄວ້ວ່າວັນໜຶ່ງຂ້ອຍຕ້ອງໄດ້ຂີ່ສະລິງເນາະ ແລ້ວສຸດທ້າຍມາກໍເປັນຈິງ. ມັນມີຄວາມຕື່ນເຕັ້ນ ແລ້ວກໍມີຄວາມສຸກທີ່ສຸດ. ແລ້ວເຮົາກໍໄດ້ໄປຕາດເຍືອງ. ຫຼັງຈາກຈົບທຣິບແລ້ວກໍກັບມາວຽງຈັນ ໄປຫຼິ້ນໂບອິງຄັ້ງແລກຂອງຊີວິດ. ຫຼິ້ນເປັນ 10 ຮອບແລ້ວບໍ່ຖືກຈັກຮອບ, ຖືກຮອບດຽວ ກໍຖືວ່າເປັນຄວາມສຳເລັດ.